ສະບາຍດີເດີທຸກຄົນ, ມື້ນີ້ຂຸດຮ່ອງແລ້ວ ພຸດກະມາຂຸດຫຼຸມຕໍ່ເນາະ ຝັງເສົາ. ເສົານີ້ຈຳເປັນຕ້ອງໄດ້ເຮັດເດີທຸກຄົນ ເພາະວ່າມີງົວ ຄວາຍ ແບ້ໃນໝູ່ບ້ານນະ ມັນຊິເຂົ້າມາກິນຜັກກິນຫຍ້າທີ່ເຮົາປູກຫັ້ນນະ. ກະເລີຍຕ້ອງເຮັດຮົ້ວໄວ້ກ່ອນເນາະທຸກຄົນເນາະ. ແຕ່ວ່າດິນນີ້ຍັງບໍ່ໄດ້ຖົມໃນເຮືອນເລີຍ, ຍັງເຮັດໂຕນີ້ມາແລ້ວ ແລ້ວກະຮ່ອງໂຕນີ້ນີ້ຈຳເປັນຕ້ອງເຮັດຄືກັນເດີທຸກຄົນ ເພາະວ່ານ້ຳມັນໄຫຼ ເວລາຝົນຕົກແຮງໆຈັ່ງຊີ້ ນ້ຳມັນຊິເຂົ້າມາໃນບ້ານໃນເຮືອນ ມັນຊິເຊາະດິນເຮົາໜີໄປໝົດຊີ້ນະ. ເລີຍເຮັດໄວ້ກ່ອນທຸກຄົນເນາະ. ສ່ວນດອກໄມ້ ຕົ້ນໄມ້ທີ່ວ່າຊິປູກນີ້ ພຸດເອງໜ້າຈະປູກຂ້າງນອກເນາະ ແນວຂ້າງນອກຫັ້ນນະທຸກຄົນ. ພໍມັນໃຫຍ່ມັນຫຍັງແລ້ວ ເຮົາຕັດແຕ່ງກິ່ງແລ້ວມັນໃຫຍ່ ມັນພໍເປັນຫຼັກເປັນຮົ້ວໄດ້ແລ້ວກະ ຫຼັກໄມ້ໂຕນີ້ເຮົາກະເອົາອອກກະໄດ້ເນາະທຸກຄົນເນາະ ວ່າບໍ່? ຄິດຄືພຸດບໍ່? ອັນນີ້ພຸດຄິດວ່າມັນຄືຊິໂອເຄແນວນັ້ນນະ. ຂຸດໄປຂຸດມາທຸກຄົນ ແດດເລີ່ມມາແລ້ວ ຮ້ອນຂຶ້ນແລ້ວເດ້ບາດນີ້. ຟ້າວໃຫ້ມັນແລ້ວນີ້ແຫຼະ ໄວໆ ເຮັດຜູ້ດຽວເດີທຸກຄົນ ງອງໆແງງໆນະ ສ່ຳມັນຊິແລ້ວນະ. ຕ້ອງຄ່ອຍເຮັດໄປ. ອັນນີ້ຄືມັນແລ້ວແລ້ວທຸກຄົນ ຍັງແຕ່ຊິຫາເກັບໄມ້ແຖວນີ້ແຫຼະ ມາປານແປນແລ້ວມາມັດເນາະ. ບໍ່ມີເງິນຊື້ອັນໃໝ່ຫັ້ນນະ.